ຮັລໂຫຼ ຮັລໂຫຼ ສະບາຍດີນັກຮຽນເບິດທຸກຄົນ ແລະກະຜູ້ຟັງຜູ້ຊົມເບິດທຸກຄົນເນາະ. ກັບມາພົບກັບອາຈານເພັດສະຫວັນອີກຄັ້ງໜຶ່ງ. ມື້ນີ້ອາຈານຈະມາສອນກ່ຽວກັນກັບການສ້າງ mind map ຫຼືວ່າ decision tree ໃນຮູບແບບລັກສະນະໃນນີ້ເນາະ ໂດຍໃຊ້ Xmind ວ່າເຮົາຈະເຮັດຄືແນວໃດ ແລ້ວເຮົາຈະນຳສະເໜີແບບ present ເພື່ອຈະດຶງດູດຈັບໃຈຄົນນັ້ນຄືແນວໃດລະ ໂດຍການໃຊ້ລັກສະນະແບບນີ້ເນາະ. ຍົກຕົວຢ່າງເຊັ່ນວ່າ ປັບເຂົ້າມາໃນນີ້ ແລ້ວກໍປັບເຂົ້າມາໃນນີ້. ດຽວອາຈານຈະພາເຮັດວ່າເຮົານັ້ນຈະເຮັດຄືແນວໃດ. ທຳອິດເລີຍເນາະ ທຳອິດເລີຍ ເຮົາກໍເຂົ້າມາຊອກຫາ mind map ເນາະ ເພື່ອຈະໄດ້ເວັບໄຊທີ່ມັນຈະຖືກຕ້ອງ ເຮົາສາມາດເຂົ້າມາໃນ Gemini ເພື່ອຊອກຫາເບິ່ງວ່າ Xmind ຂອງເຮົານີ້ດາວໂຫຼດມາໄດ້ຈາກໃສແດ່. ເຮົາບອກໃຫ້ Gemini ນັ້ນຊອກຫາເວັບໄຊເນາະ ເວັບໄຊ of mind map Xmind ເນາະ official ເນາະ official website of Xmind. ປັບ ແລ້ວກໍຈະບອກມາຕົວນີ້ນະ ຕົວນີ້ official website ຂອງ Xmind. ຄລິກເຂົ້າໄປ ເຮົາຈະເຫັນອອກມາໃນຮູບແບບນີ້. ເຮົາກໍຄລິກດາວໂຫຼດຢູ່ນີ້ນະ ເນາະ ຄລິກດາວໂຫຼດຢູ່ນີ້ ຄລິກດາວໂຫຼດຢູ່ນີ້. ທຸກຄົນກໍຈະໄດ້ມາໃນນີ້ ມັນກໍຈະມີຄຳວ່າແອັບດາວໂຫຼດໃຫ້ຢູ່ໃນນີ້ເນາະ. Download an Xmind app ຢ່າງນີ້ ເວລາເຮົາດາວໂຫຼດຂຶ້ນມາປຶບແລ້ວ ມັນກໍຈະດາວໂຫຼດໃຫ້ເຮົາເນາະ ເນາະ ຄືອາຈານດາວໂຫຼດມາແລ້ວເນາະ ຄືອາຈານດາວໂຫຼດມາແລ້ວ ມັນກໍຈະຢູ່ນີ້ ນີ້ ເຮົາກໍຄລິກ Open ຢູ່ນີ້ຂຶ້ນມາ ເຮົາກໍດຶງຕົວນີ້ເຂົ້າໄປເນາະ ແຕ່ວ່າອາຈານໄດ້ຕິດຕັ້ງຮຽບຮ້ອຍແລ້ວເນາະ ອາຈານກໍຈະເຂົ້າມາຫາຕົວທີ່ວ່າຕິດຕັ້ງເລີຍຢູ່ນີ້ ເປັນ Xmind ຢູ່ນີ້ເນາະ ເປັນ Xmind ຢູ່ນີ້ ຄລິກສອງເທື່ອ ເປີດ Xmind ຂຶ້ນມາ ແຕ່ວ່າອາຈານນັ້ນໄດ້ເຫັນຮຽບຮ້ອຍແລ້ວເນາະ. ປົກກະຕິແລ້ວ ນີ້ເນາະ ປົກກະຕິແລ້ວເມື່ອເວລາເປີດ Xmind ຂຶ້ນມາ ເມື່ອເປີດ Xmind ຂຶ້ນມາແລ້ວ ມັນຈະໃຫ້ເຮົາ register ເນາະ ໃຫ້ເຮົາ register ກັບ ຫຼືວ່າ sign up ນັ້ນກ່ອນ. ເມື່ອເຮົາ sign up ຕົວນັ້ນແລ້ວລະ ແລ້ວມັນຈຶ່ງເຂົ້າມາໜ້າຕາຄືແນວນີ້. ເຮົາກໍ ຕົວນີ້ອາຈານເຄີຍເຮັດມາແລ້ວ ມັນກໍຈະເປັນລັກສະນະແນວນີ້ ຕົວທີ່ເກົ່າທີ່ເຮົາເຄີຍເຮັດຜ່ານມາ. ບັດນີ້ຖ້າຕົວນີ້ ຕົວມັນຕົວໃໝ່ເນາະ ຄລິກບ່ອນໃໝ່ ຄລິກໃໝ່ ເຮົາຈະສາມາດເລືອກໄດ້ວ່າເຮົາຢາກສາມາດເລືອກເປັນແບບໃດທີ່ເຮົາມັກເນາະ. ໃນນີ້ ຕົວນີ້ຍົກຕົວຢ່າງ ເຮົາເລືອກ Logic Chart ນີ້ເນາະ ເລືອກ Logic Chart ແລ້ວກໍ Create ຕົວນີ້ ນີ້ເນາະ ມັນກໍຈະເຂົ້າມາຕົວນີ້ເນາະ ມັນຈະເຂົ້າມາ ເຮົາໃສ່ຊື່ຫົວຂໍ້ເຮົາເນາະ ເຮົາໃສ່ຊື່ຫົວຂໍ້ເຮົາ ຕົວໃດຕາມທີ່ເຮົາ ຫົວຂໍ້ຂອງເຮົາເລີຍເນາະ ຂຽນໄວ້ເລີຍ. ແລ້ວມັນຊິສື່ສານມາຫຍັງໄດ້ແດ່ ໃສ່ຫົວຂໍ້ທີໜຶ່ງເຂົ້າໄປເນາະ ແລ້ວກໍໃສ່ລາຍລະອຽດຂອງຕົວທີໜຶ່ງວ່າມີຫຍັງເນາະ ໃສ່ລາຍລະອຽດຂອງ subtitle ຂອງມັນເນາະ ເພື່ອໃຫ້ມັນອອກມານີ້ເນາະ. ເຮົາສາມາດຄລິກອອກມາໄດ້ເລີຍເນາະ ຄລິກຢູ່ໃນບ່ອນ tab ນັ້ນເນາະ ຄລິກຈ້ຳຢູ່ນີ້ ແລ້ວກໍຄລິກ tab ແລ້ວມັນກໍຈະອອກມາໄດ້ເລີຍ ຫຼືວ່າເຮົາຈະຄລິກຢູ່ນີ້ ເພື່ອຈະໃຫ້ insert ຕົວຕໍ່ໄປກໍໄດ້ເນາະ ຄລິກຢູ່ນີ້ ແລ້ວກົດ tab ເນາະ ກົດ tab ມັນຈະອອກມາ ຄລິກຢູ່ນີ້ ກົດ tab ເນາະ ມັນກໍຈະອອກມາ. ເຮົາກໍສາມາດປ່ຽນຊື່ມັນໄດ້ເລີຍເນາະ ວ່າເຮົາໃສ່ຫົວຂໍ້ມາຫຍັງ ແລ້ວກະເຮົາຈະໃສ່ຫົວຂໍ້ຫຍັງ ແລ້ວກະເຮົາຈະໃສ່ເປັນຄືແນວໃດຕາມທີ່ເຮົາຢາກໄດ້ເນາະ. ຄືຍົກຕົວຢ່າງເຊັ່ນວ່າ ອາຈານກໍໄດ້ເຮັດຕົວນີ້ ຕົວນີ້ນີ້ເນາະ Xmind ຫຼືວ່າ Mind Map ຂອງການຕິດເຊື້ອໂຣຕາໄວຣັສຢູ່ໃນເດັກຕ່ຳກວ່າ 5 ປີເນາະ. ອາຈານກໍໄດ້ເຮັດອອກມາຮຽບຮ້ອຍ ອອກມາເປັນຄືແນວນີ້ນີ້ເນາະ ໃສ່ຂໍ້ມູນເຂົ້າໄປ ເຂົ້າຂໍ້ມູນເຂົ້າໄປ ແລ້ວມັນກໍຈະອອກມາໄດ້ຄືແນວນີ້. ບັດນີ້ເຮົາກໍສາມາດ export ເນາະ export ເປັນນີ້ ໂຕ PNG ນີ້ຈະດີກວ່າໝູ່ເນາະ ເພາະວ່າໂຕ JPEG ນີ້ມັນຈະບໍ່ຄ່ອຍແຈ້ງປານໃດ. ສະນັ້ນໂຕ PNG ຫຼືວ່າ PDF ນີ້ຈະເປັນຕົວເລືອກທີ່ດີທີ່ສຸດ. ຍົກຕົວຢ່າງເຮົາ export ໄປເປັນຮູບ PNG ນີ້ ນີ້ນະ ເຮົາກໍ export ໄປໄດ້ເລີຍເນາະ. Export ມັນຈະ ທຳອິດມັນຈະບອກໃຫ້ເຮົາເລືອກດອກວ່າເຮົາຊິ export ໄປບ່ອນໃດ ແຕ່ເຮົາຈະເລືອກໄປແລ້ວວ່າໃຫ້ export ໄປຢູ່ໃນ desktop ເນາະ. ນີ້ເນາະ ເຮົາສາມາດເລືອກໄດ້ໃນ desktop ເຮົາກໍຄລິກໂອເຄ yes save ນີ້ເນາະ ມັນຈະຂຶ້ນມາຄືແນວນີ້. ມັນຂຶ້ນມາໃນນີ້ປຶບ ແລ້ວເຮົາຄລິກຢູ່ບ່ອນນີ້ ຢູ່ບ່ອນ Thumbnail ນີ້ເນາະ ເພື່ອໃຫ້ມັນຕົວນີ້ ເພື່ອຫຍັງ? ເພື່ອເຮົາຈະໄດ້ດຶງຕົວນີ້ເຂົ້າມາຢູ່ໃນ PowerPoint ຂອງເຮົາເນາະ. ອັນນີ້ເຮົາເຮັດຄືແນວໃດເນາະ ເວລາເຮົາສ້າງ PowerPoint ຢູ່ໃນຕົວນີ້ຕ່າງ ຍົກຕົວຢ່າງ ເປີດ PowerPoint ຂຶ້ນມາໃໝ່ ນີ້ເນາະ ປັບ ຕົວນີ້ຂຶ້ນມາໃໝ່ສຳລັບ PowerPoint ແລ້ວກະ next ຕໍ່ໆໄປ blank ອອກມາ ແລ້ວສາມາດດຶງຕົວນີ້ເຂົ້າມາເນາະ ດຶງຕົວນີ້ເຂົ້າມາໄດ້ເລີຍ ຄືໃນນີ້ ເຮົາໃສ່ໄປແລ້ວອອກໄປເນາະ ເຫັນບໍ່? ມັນຈະອອກມາຄືໃນນີ້ ເປັນຮູບຄືໃນນີ້. ເມື່ອເປັນຮູບຄືໃນນີ້ ບາດນີ້ເຮົາ present ເດ້ ມັນມີວິທີການ present ເຮົາຈະເຮັດຄືແນວໃດ ເພື່ອເຮົາຈະໃຫ້ມັນອອກມາເປັນ dynamic ເພື່ອຈະດຶງດູດຄົນຟັງ ເພື່ອໃຫ້ມັນຊູມ ມັນຫຍັງໄດ້ເນາະ. ຕອນບິນເຮົາໄດ້ມາປຶບແລ້ວ ແລ້ວເຮົາກໍມາຄລິກຢູ່ນີ້ ຄລິກຢູ່ຮູບນີ້ເນາະ ແລ້ວມາກົດຢູ່ນີ້ເນາະ ກົດຢູ່ crop ນີ້ ຢູ່ໃນ format picture ນີ້ເດີ ກົດ crop ໃນ format picture ນີ້ ແລ້ວເຮົາກໍມາກົດ fill ນີ້ ແລ້ວເຮົາກໍມາກົດ Control D ໃຫຍ່ ເພື່ອໃຫ້ມັນ copy ອອກມາ ໃຫ້ມັນເປັນ Dumbo ເນາະ. ຄັນຊິເອົາມັນເປັນ Dumbo ຕົວນີ້ Dumbo ຕົວນີ້ ຖ້າຫາກຜູ້ໃດ Windows ມັນໃຊ້ເປັນ Control Shift D ບໍ່ໄດ້ ເຮົາກໍສາມາດ copy ຕົວນີ້ແລ້ວກໍ paste ມາເລີຍກໍໄດ້ ນີ້ເນາະ ກໍອອກມາຄືກັນເນາະ ມັນອັນດຽວກັນເນາະ. ລຶບຕົວນີ້ຂ້າງນອກກ່ອນເນາະ. ນີ້ເຮົາໄດ້ຕົວນີ້ມາແລ້ວເນາະ. ເມື່ອເຮົາໄດ້ຕົວນີ້ມາແລ້ວ ເຮົາກໍມາກົດຢູ່ບ່ອນເກົ່ານີ້ ກົດ crop ນີ້ ແລ້ວເຮົາກໍມາຊູມ ເຮົາກໍມາເຮັດໃຫ້ມັນນ້ອຍລົງ ນ້ອຍລົງ ເພື່ອຫຍັງ? ເພື່ອເຮົາຈະໄດ້ຂະຫຍາຍຕົວນີ້ອອກເນາະ ເພື່ອຈະໄດ້ຂະຫຍາຍຕົວນີ້ອອກ ຄັບ ເພື່ອໄດ້ຂະຫຍາຍຕົວນີ້ອອກ ແລ້ວໃຫ້ມັນຊູມສະເພາະຕົວນີ້ ຈັ່ງຊີ້ນີ້ເນາະ. ໂອເຄ ແລ້ວເຮົາກໍມາກົດ Control D Control Shift D ເນາະ ຂອງສຳລັບ Mac ແລ້ວມັນກໍຈະອອກມາເປັນຕົວນີ້ copy ໃຫ້ເຮົາຄືໃນນີ້ ນີ້ເນາະ. ບາດນີ້ເຮົາກໍຖອຍໄປຕົວອື່ນ ແລ້ວກົດຕົວນີ້ crop ອີກບາດໜຶ່ງ crop ອີກບາດໜຶ່ງ ເຮົາກໍເລື່ອນໄປໃຫ້ມາເຈີບ່ອນນີ້ ບາດນີ້ເນາະ. ເຫັນບໍ່? ໃຫ້ມາເຈີບ່ອນນີ້ ແລ້ວເຮົາກໍຄລິກອອກເນາະ ມັນກໍຈະໄດ້ສາມອັນຄືໃນນີ້ ເຫັນບໍ່? ບາດນີ້ແລ້ວເຮົາກໍມາເລືອກເອົາສະໄລທັງໝົດທີ່ເຮົາຕ້ອງການຢາກໃຫ້ມັນເປັນ dynamic ເນາະ ແລ້ວກໍມາຄລິກ ໄດ້ມາຄລິກ transition ເນາະ ມາຄລິກ transition ແລ້ວເລືອກຕົວນີ້ ຕົວ morph ນີ້ເນາະ ປັບ ປຶບ ເລືອກຕົວນີ້ morph ນີ້ປຶບ ແລ້ວມັນກໍຈະອອກມາຕົວນີ້ ເປັນ transition ໃຫ້ເຮົາ ເວລາເຮົາ present ນີ້ເນາະ ເວລາເຮົາ present ເຮົາເປີດຂຶ້ນມາໃນນີ້ ແລ້ວມັນກໍຈະເລື່ອນໄປຂຶ້ນໃນນີ້ ແລ້ວມັນກໍຈະເລື່ອນມາຕົວທີສອງໄດ້ເລີຍເນາະ ຢ່າງທີ່ເຮົາເຫັນນີ້ເນາະ ເຫັນບໍ່? ເລື່ອນຂຶ້ນ ເລື່ອນລົງ ເລື່ອນລົງເນາະ ແລ້ວກໍໝົດ. ໂອເຄ ສຳລັບໃນການສິດສອນໃນມື້ນີ້ກໍໝົດພຽງເທົ່ານີ້ເນາະ. ຖ້າຜູ້ໃດມີຄຳຖາມຫຍັງສາມາດຄອມເມັນ ແລ້ວກໍຖາມມາໄດ້ເນາະ ອາຈານຈະສອນເພີ່ມຂຶ້ນຕື່ມໃນອະນາຄົດ. ຂໍຂອບໃຈຫຼາຍໆໃນການຮັບຊົມຮັບຟັງໃນມື້ນີ້. ສະບາຍດີ.